າດວ່າຄວາມຮູ້ສຶກເປັນແນວໃດ ທີ່ວ່າຕັ້ງໃຈມາເຮັດຫໍປະໄຕນີ້ ເປັນຜູ້ດູແລໂຄງການ ຄວາມຮູ້ສຶກວ່າກໍດີມົກດີໃຈທີ່ໄດ້ມາເຮັດລູກຫຼານ ທີ່ໄດ້ມາສ້າງມາສາ ຖືວ່າເປັນກຽດຢ່າງຍິ່ງເນາະ ທີ່ວ່າໄດ້ມາຮັບໃຊ້ ທີ່ໄດ້ມາສ້າງມາສາເພື່ອອະນາຄົດລູກຫຼານເບິ່ງເມື່ອໜ້າ. ຫໍພະໄຕປິດົກ ວັດພຸດທະວະນາຣາມ ບ້ານເມືອງກາງ ຕອນນີ້ກຳລັງມີການສ້ອມແຊມປະຕິສັງຂອນ ດ້ານທິດເໜືອມີການຊຳລຸດຊຸດລົງ ໄດ້ເອົາໄມ້ມາຄ້ຳໄວ້ ດຽວເຮົາຊິເອົາກະດິກດິກຂຶ້ນ. ນີ້ແມ່ນຮອຍແຕກຮ້ານ ບ່ອນມັນຊຸດລົງ ຢູ່ທີ່ມຸມຟາກຕາເວັນຕົກສຽງເໜືອ ມຸມນີ້ມີການຫັກຊຸດລົງ. ຈະເບິ່ງສະພາບພາຍໃນ. ມີເປັນຫ້ອງຮອບນອກ ຫ້ອງໃນສຸດ. ສະພາບຂ້າງໃນຈະເປັນແບບນີ້ ເປັນພື້ນປູຊີມັງ ມີສີ່ປະຕູທາງເຂົ້າ ສີ່ດ້ານ ປະຕູສີ່ດ້ານ ດ້ານຕາເວັນອອກ ຕາເວັນຕົກ ທິດເໜືອ ທິດໃຕ້. ອັນນີ້ເປັນທິດໃຕ້ ຫ້ອງທິດໃຕ້. ຈະມີບັນໄດທາງຂຶ້ນໃຫ້ ມາເບິ່ງສະພາບເບື້ອງເທິງ. ສະພາບເບື້ອງເທິງຈະເປັນແບບນີ້ ລາດຟ້າເລີອອກ. ນີ້ ມີການຊຳລຸດຊຸດໂຊມຫຼາຍຢ່າງຫຼາຍບ່ອນ ແຕ່ວ່າໂຕໄມ້ນີ້ຍັງດີ ຈະມີແຕ່ໂຕອາຄານທີ່ວ່າຊຸດລົງ ຈະເຫັນໄດ້ຊັດເລີຍ. ຮອຍຮ້ານ ຮອຍແຕກ ມັນຈະຊຸດລົງມາແຕ່ເທິງ ຮອຍແຕກ ຮ້ານລົງມາ ຮ້ານລົງມາ ຈົນຮອດລຸ່ມພຸ້ນ. ແຕ່ວ່າຝັ່ງນີ້ກະບໍ່ປານໃດ ມີແຕ່ອັນປູນທີ່ວ່າມັນເບິດຄຸນນະພາບໂລກ ຈະໄດ້ເອົາອອກ. ອັນນີ້ແມ່ນສະພາບຫ້ອງທ່າ ຫ້ອງເບິ່ງທ່າ.